ກອງບັນຊາການທະຫານແຂວງເຊກອງ ໄດ້ຈັດພິທີເປີດບັ້ນອົບຮົມຫັດແອບວຽກງານສຶກສາປ້ອງກັນຊາດ, ປ້ອງກັນຄວາມສະຫງົບ ໃຫ້ພະນັກງານຂັ້ນນຳພາຄຸ້ມຄອງເປົ້າໝາຍ 3 ຊຸດທີ 6 ປະຈຳປີ 2025 ໃນວັນທີ 15 ເດືອນຕຸລານີ້ ຢູ່ໂຮງຮຽນການທະຫານທ້ອງຖິ່ນແຂວງເຊກອງ ໂດຍການເປັນປະທານຂອງສະຫາຍ ບຸນຫຼາຍ ບຸດທິ ເລຂາພັກແຂວງ, ມີສະຫາຍ ພົນຈັດຕະວາ ຄຳບານ ພົມມະນີວົງ ກຳມະການພັກແຂວງ, ຮອງປະທານຄະນະກຳມະການສຶກສາປ້ອງກັນຊາດ, ປ້ອງກັນຄວາມສະຫງົບຂັ້ນແຂວງ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງເຊກອງ, ມີບັນດາສະຫາຍກຳມະການພັກແຂວງ, ຄະນະພັກຄະນະບັນຊາ, ສອງກຳລັງຂັ້ນແຂວງ, ກົມການທະຫານທ້ອງຖິ່ນ, ອົງການຈັດຕັ້ງມະຫາຊົນຂັ້ນແຂວງ, ຄູອາຈານ ແລະ ສຳມະນາກອນຈາກອົງການຂັ້ນແຂວງ ແລະ ສີ່ຕົວເມືອງເຂົ້າຮ່ວມ. ສະຫາຍ ພັນໂທ ວົງໄຊ ພະອຸທອນ ຄະນະພັກກອງບັນຊາການ, ຮອງຫົວໜ້າຫ້ອງເສນາທິການ ກອງບັນຊາການທະຫານແຂວງເຊກອງ ໄດ້ຜ່ານຂໍ້ຕົກລົງຂອງປະທານຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງເຊກອງ ວ່າດ້ວຍອະນຸມັດເປີດບັ້ນອົບຮົມວຽກງານສຶກສາປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ແກ່ພະນັກງານຂັ້ນນຳພາຄຸ້ມຄອງເປົ້າໝາຍ 3 ຊຸດທີ 6 ທົ່ວແຂວງເຊກອງ ປະຈຳປີ 2025 ຢ່າງເປັນທາງການ. ທັງນີ້ກໍເພື່ອຍົກສູງຄວາມຮູ້ຄວາມສາມາດໃຫ້ບັນດາພະນັກງານຂັ້ນນຳຂັ້ນແຂວງ, ສີ່ຕົວເມືອງ ແລະ ບັນດາອົງການຈັດຕັ້ງມະຫາຊົນທົ່ວແຂວງເຊກອງ ໄດ້ຮັບຮູ້ເຊື່ອມຊຶມ ແລະ ເຂົ້າໃຈແຈ້ງບັນດາກົດລະບຽບ, ກົດໝາຍຂອງກອງທັບວາງອອກໃຫ້ໜັກແໜ້ນຂຶ້ນຕື່ມ, ໂດຍສະເພາະທາງດ້ານທິດສະດີການເມືອງ, ການທະຫານ ແລະ ພະລາທິການເຕັກນິກ, ວຽກງານສຶກສາປ້ອງກັນຕົວ, ບໍ່ວ່າຈະເປັນດ້ານສິລະປະຍຸດຍຸດທະວິທີ, ຕະຫຼອດຮອດການນຳໃຊ້ອາວຸດກະສຸນໃຫ້ມີຄວາມຊຳນິຊຳນານ, ຄ່ອງແຄ້ວວ່ອງໄວ, ທັນກັບສະພາບການ. ໂອກາດດຽວກັນ, ສະຫາຍ ພັນໂທ ສຸກດາດອນ ສຸລິນທອນ ຫົວໜ້າພະແນກການທະຫານທ້ອງຖິ່ນທະຫານແຂວງເຊກອງ ໃຫ້ຮູ້ວ່າ ຈຸດປະສົງໃນການອົບຮົມຫັດແອບຄັ້ງນີ້ ເພື່ອແນໃສ່ຍົກສູງລະດັບຄວາມຮູ້ຄວາມສາມາດຂອງບັນດາພະນັກງານຫຼັກແຫຼ່ງໃນທົ່ວແຂວງ ໄດ້ຮັບຮູ້ເຊື່ອມຊຶມທາງດ້ານວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ເລິກເຊິ່ງເຖິງຖອງ. ເຊິ່ງພາກສ່ວນສຳມະນາກອນທີ່ເຂົ້າອົບຮົມຄັ້ງນີ້ມີ 30 ສະຫາຍ, ໃນນີ້ມີພະນັກງານການນຳອ້ອມຂ້າງແຂວງ 14 ສະຫາຍ, ພະນັກງານ ແລະ ອົງການຈັດຕັ້ງສີ່ຕົວເມືອງ 16 ສະຫາຍ, ພາກສ່ວນຄູອາຈານ 16 ສະຫາຍ, ໃນນີ້ອາຈານຮັບເຊີນຈາກກົມການທະຫານທ້ອງຖິ່ນໜຶ່ງສະຫາຍ, ອາຈານຈາກກອງບັນຊາການທະຫານແຂວງເກົ້າສະຫາຍ, ຈາກກອງບັນຊາການປ້ອງກັນຄວາມສະຫງົບແຂວງສາມສະຫາຍ ແລະ ອາຈານສອນພາກສະໜາມສາມສະຫາຍ. ເນື້ອໃນອົບຮົມຫັດແອບປະກອບມີສອງພາກ ຄື ພາກທິດສະດີ ແລະ ພາກປະຕິບັດຕົວຈິງຍິງລູກປືນແທ້ຢູ່ສະໜາມ. ຄາດວ່າບັ້ນອົບຮົມຫັດແອບໃນຄັ້ງນີ້ຈະດຳເນີນໄປເປັນເວລາ 18 ວັນ ຈຶ່ງຈະອັດລົງຢ່າງເປັນທາງການ.